ທົ່ງເນາະ. ມາເບິ່ງເດີວ່າກໍນີ້ຊິໄດ້ຈັກໜໍ່. ໜໍ່ໄມ້ຫວານບໍ່ຈັກອັນນີ້ນະ ແມ່ນບໍ່? ໜໍ່ໄມ້ບົງບໍ່ ຫຼືໜໍ່ໄມ້ຫວານ ບໍ່ຮູ້ຄືກັນເນາະ. ມາເບິ່ງເນາະວ່າຊິໄດ້ຈັກໜໍ່ເນາະ. ແຕ່ບໍ່ເຫັນເນາະ. ໂທ້ ເດັ່ນເວລາ ມາເບິ່ງກັນເນາະ. ຄັກໆ ໃນນີ້ສົງໄສຄົນຊິບໍ່ເຂົ້າມາເນາະ. ປ້ານີ້ທົ່ງ ໂຕນີ້ກໍທົ່ງນີ້. ໂອເຄ ສັບເລີຍ ສັບເລີຍ ສັບໂຕນີ້ກ່ອນ. ແຂງ ແຂງໂພດ. ໂອ້ ປ້າ ໝານໆ ມື້ນີ້ເຈາະໜໍ່ໄມ້ເນາະ. ແຕ່ຢູ່ຝັ່ງນັ້ນເນາະ ນ້ອງສາສັບ ຮຽບຮ້ອຍ. ໄປ ໄປ ໄປເບິ່ງ ຍ້າຍ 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 ຍ້າຍ. ເອົາ ມື້ນີ້ມາໝານເນາະ ພໍ່ແມ່ພີ່ນ້ອງ ໂຊກດີ. ຈັກໜໍ່ໄມ້ອີ່ຫຍັງ ເອົາໄປທົ່ວ ໄດ້ ໄດ້. ຮະ ກິນກໍໄດ້ໜໍ່ໄມ້. ເອີ ທີ່ຂ້ອຍໄປຫາກັບອີ່ແມ່ເຈົ້າກໍແບບນີ້ເດ້. ບໍ່ ແມ່ນ ຢູ່ສວນປາແດກຫັ້ນເດ້. ແຕ່ວ່າໂຊກດີເດ້ ຮອບນີ້ໂຊກດີ. ຈ້າ ເທີມາເບິ່ງເນາະ ຕອນນີ້ຊິໄດ້ຈັກໜໍ່ໜ້ອຍເທິງເນາະ. ແຕ່ເຮົາມາແຕ່ລະເທື່ອບໍ່ເຄີຍເຂົ້າມານີ້ຈັກເທື່ອ. ແມ່ນ ໃຜກໍບໍ່ເຂົ້າມານີ້ເນາະ. ແມ່ນ ມາເບິ່ງວ່າຊິໄດ້ຈັກໜໍ່ເນາະ. ທຳມະຊາດດີໃຈເລີຍ. ເອົາ ມາເບິ່ງຕອນນີ້ເນາະ ເທື່ອຈັກໜໍ່. ໂຕນີ້ບໍ່ຂຸດເລິກກໍໄດ້ ເພາະວ່າມັນຍາວ. ສັບເລີຍ. ອໍ ໂທ້ ໜໍ່ໄມ້ ໜໍ່ໄມ້ຍາມຝົນເນາະ ພໍ່ແມ່ພີ່ນ້ອງ. ບໍ່ ທາງໜຸ່ມທົ່ງກໍບໍ່ໄດ້ເຄີຍເຂົ້າມາຫາທາງນີ້ ພໍ່ແມ່ພີ່ນ້ອງເອີຍ ກັບນ້ອງສາເພິ່ນກໍໄດ້ ມີແຕ່ກາຍຕະຫຼອດ ພາກັນຂີ່ລົດກາຍໄປຕະຫຼອດເນາະ. ສັບມ່ວນແຮງເນາະຜູ້. ໂອ້ ໂທ້ ໃຫ້ໂທ້ ຄິດວ່າຄົນຫາແລ້ວ. ສະບາຍດີພີ່ນ້ອງທາງຝັ່ງລາວ ກາບສະຫວັດດີພີ່ນ້ອງທາງຝັ່ງໄທ ແລະ ຕ່າງປະເທດເບິດສູ່ຜູ້ສູ່ຄົນ. ມື້ນີ້ກະມາພົບມາພໍ້ກັບນ້ອງສາອີກແລ້ວເນາະ. ຕອນນີ້ຢູ່ປ່າໜໍ່ໄມ້ເນາະ ຝົນຕົກລິນເບິດມື້ເນາະມື້ນີ້. ປ່າໜໍ່ໄມ້ກະນ້ຳເຕັມຫົງພຸ້ນເນາະ ລົງຫາໜໍ່ໄມ້ທາງກາງບໍ່ໄດ້ ມີແຕ່ເລາະຫາທາງແຄມ. ຝົນຕົກລິນເບິດມື້ ມື້ນີ້ມາກັບນ້ອງລິນ ນ້ອງລະນ້ອຍ ກັບອ້າຍທົ່ງເນາະ. ໂອ້ ປະດິດຊຸດກັນຝົນເອງເນາະ ທີ່ທາງຍາຍຊຳເພິ່ນຝາກມາ ບໍ່ໄດ້ໃສ່ມາເນາະ. ເອົາຖົງຢາງດຳຕັດເປັນຊຸດກັນຝົນ ຜູ້ນ້ອງລິນເພິ່ນ. ສະບາຍດີນ້ອງລິນ. ສະບາຍດີ. ໂອ້ ຊຸດແດງນ້ອງລິນ ຊຸດກັນຝົນແດງນ້ອງລິນ. ທາງນ້ອງສາກໍມາຫາໜໍ່ໄມ້ເນາະ ຕອນນີ້ກະປະມານ 3 ໂມງ 4 ໂມງແລ້ວເນາະ ພາກັນເຂົ້າມາຫາໜໍ່ໄມ້. ປະມານ 3 ໂມງແລ້ວແຫຼະນີ້ ພາກັນມາເຂົ້າມາຫາໜໍ່ໄມ້ເນາະ. ບໍ່ໄດ້ຖ່າຍຄລິບເບິດມື້ເລີຍມື້ນີ້ ເພາະວ່າຝົນຕົກລິນເນາະ. ບັດນີ້ທາງນ້ອງສາກໍຊິມາສັບໜໍ່ໄມ້ກັນເລີຍເນາະບັດນີ້. ຕອນນີ້ກໍເຫັນໜໍ່ໄມ້ແລ້ວເນາະບັດນີ້ ຕອນນີ້ກໍເຫັນໜໍ່ໄມ້ເປັນທີ່ຮຽບຮ້ອຍເນາະ. ເປີດຄລິບຢູ່ກໍໜໍ່ໄມ້ເນາະ ອາດຊິແປກໆນະ. ຖືສຽມມາສອງດວງເອົາມື້ນີ້ ເອົາມາເຜື່ອນ້ອງລິນນຳ. ດຽວສັບທາງຂ້າງກ່ອນ. ສຽງກົບ. ຮະ? ສຽງກົບ. ສຽງກົບນະ. ເຮົາມາຫາຕາມຫຼັງເພິ່ນເນາະ ກໍຊິບໍ່ໄດ້ໜໍ່ຫຍັງ ໄດ້ໜໍ່ປະມານນີ້ເນາະ ກໍເອົາເນາະ. ມາ ຢູ່ພີ້ເລີຍບັດນີ້. ໜໍ່ນ້ອຍເນາະ ທາງນ້ອງສາຈະໄປແກງເນາະ ເໝາະກັບບັນຍາກາດຝົນຕົກແກງໜໍ່ໄມ້. ໂອ້ ມາແລ້ວ ຄັກອີ່ຫຼີນ້ອງລິນ. ໂທ້ ຄັກແຮງເນາະ ສັບໜໍ່ໄມ້ຕອນຝົນຕົກ ມັນອາດຊິສຽງຄວບໆໜ້ອຍເດີ ເພາະວ່າໃສ່ຖົງຢາງເນາະ. ເຫັນໜໍ່ນີ້ອີກແລ້ວເນາະ. ນ້ອງລະນ້ອຍກໍຢູ່ຫຼັງກ້ອງພຸ້ນແຫຼະ. ທາງນ້ອງສາກໍເຂົ້າມາສັບໜໍ່ໄມ້ກັບນ້ອງລິນນີ້ເລີຍເນາະ. ໂຕນີ້ກໍແມ່ນເນາະນ້ອງລິນ. ແມ່ນເດີນ້ອງລິນ ໂຕນີ້ ສັບໂຕນີ້ກ່ອນເນາະ. ໂອ້ ໂຕນີ້ກໍແມ່ນເນາະ. າວອີກໂຕນີ້ເນາະ. ອ່ອນເນາະ ອ່ອນແຮງເນາະ. ປ້າດ ເປັນຕາມ່ວນເນາະ ສັບໜໍ່ໄມ້ຕອນຝົນຕົກ ອ່ອນແທ້. ເອົາ ຈະອອກອັນໃດເນາະ. ນີ້ເດີເນາະ ໄດ້ສ່ຳນີ້ເນາະ ຫັກເອົາໜໍ່ສ່ຳນີ້ເອົາໄປແກງ. ປ້າໂທ້ ຄັກອີ່ຫຼີ. ໂອ້ ບັນຍາກາດເນາະ ປ້າໂທ້ ຝົນຕົກຂຽວອຶມລຶມເນາະ. ໂອ້ ນ້ຳຫົ່ງເບິດເນາະ ພາກັນແຂ່ງຝົນ. ໂອ້ ນ້ອງລະນ້ອຍ ສະບາຍດີນ້ອງລະນ້ອຍ. ຖືບັງສູບມານຳເນາະ ຢ້ານຕີນລົດແປ. ໂອ້ ເຂົ້າປ່າໜໍ່ໄມ້ຍາມແລງເນາະ ມາຫາຕາມຫຼັງເພິ່ນອາດຊິໄດ້ແຕ່ຕະປູດເນາະ ກໍບໍ່ເປັນຫຍັງເນາະ ເອົາໄປແກງ. ສ່ອງຫາໜໍ່ໄມ້ກ່ອນເດີ ວ່າຊິມີບໍ່. ມີແຕ່ຕະປູດເນາະ ແຕ່ທາງນ້ອງສາກໍຊິເອົາ. ນ້ຳ ໂອ້ ນ້ຳເຕັມແບບນີ້ເລີຍເນາະ ຂ້າງພຸ້ນແຮ່ງນ້ຳໄຫຼເນາະ. ເຮົາກໍຊິມາສ່ອງເບິ່ງໜໍ່ໄມ້ກ່ອນເນາະ ຝົນຕົກມັນກໍຊິຫາໜໍ່ໄມ້ຍາກແດ່ເນາະ. ເນາະ ດຽວທາງນ້ອງສາແນມເບິ່ງໜໍ່ໄມ້ກ່ອນເດີ ວ່າຊິມີຫຼືບໍ່. ໂຫ ນ້ອງລະລິນເພິ່ນໝຸ່ນມານ້ຳເກາະເລີຍ. ມືວ່າອ້າຍປຽກວະ. ທາງນ້ອງທົງກໍໄປເລາະຫາໜໍ່ໄມ້ທາງນັ້ນເນາະ ແຕ່ກໍບໍ່ມີ. ໂອ້ ທາງນ້ອງສາມັນກໍສັບເອົາໜໍ່ໄມ້. ດຽວໄປຫາສຽມກ່ອນ ສັບໜໍ່ໄມ້. ໄດ້ໜໍ່ນີ້ເດີ ບໍ່ໄດ້ ໄດ້ແຕ່ໜໍ່ນີ້. ອ່ອນຄັກເນາະ. ເອົາ ອັນນີ້ກໍ ໂອ້ ນ້ຳໄຫຼຢູ່ເນາະ ເຈີໜໍ່ໄມ້ ຊິເອົາລອງເບິ່ງເນາະ ວ່າຊິເອົາໄດ້ຫຼືບໍ່ ມັນຢູ່ໃນກໍພຸ້ນເນາະ. ນ້ຳໄຫຼພຸ້ນ ໄຫຼສະໆຢູ່. ໃສ່ນ້ອງລິນເພິ່ນຈັບກ້ອງໃຫ້ບາດນີ້. ມັນໄດ້ລະ. ເອົາ ບາດນີ້ກໍຊິມາສັບໜໍ່ໄມ້ກັນເລີຍເນາະ ບໍ່ຮູ້ວ່າຊິສັບໄດ້ຫຼືບໍ່ ມັນຢູ່ລຸ່ມເນາະ. ເບິ່ງ ສັບຫງ່າໄມ້ອອກກ່ອນເນາະ ສັບຫງ່າໄມ້ໄຜ່ອອກກ່ອນ. ສູງເນາະ ຝົນຕົກກໍບໍ່ພາກັນຢຸດ ຫາຢູ່ຫາກິນກັບນ້ອງລິນ. ເອົາໄດ້ບໍ່ເນາະ ເບິ່ງ. ມາເບິ່ງກັນເນາະວ່າຊິໄດ້ຫຼືບໍ່. ເບິ່ງອ້າຍທົງສຽມເລີຍນຳເຈົ້າຢູ່ແມ່ນບໍ່? ຈັບອັນນີ້ຂ້ອຍກ່ອນ ຂ້ອຍງັດອອກມາ ມາຈັບອັນນີ້ຂ້ອຍແດ່. ຈັບງັດໄປ. ເອົາເລີຍ ເອົາເລີຍ ເອົາເລີຍ. ເບິ່ງ ໂອ້ຍ ຝົນຕົກ ນ້ຳດິນເນາະ ນ້ຳໄຫຼຢູ່. ໜໍ່ໄມ້ໄຜ່ເນາະ. ເທົ່ານັ້ນເອງ ຄັກໆ. ອັນໜໍ່ໄມ້ຕອນຝົນຕົກ ແຕ່ມັນຊິຍາກແດ່ ເຮົາປະດິດເສື້ອມາເອງ. ໂທ້ ຜູ້ເສື້ອກັນຝົນນ້ອງລິນ. ໄປເບິ່ງນຳອ້າຍທົງເນາະ. ຝົນຕົກເນາະ ມັນກໍຢາກຖ່າຍຄລິບຍາກແດ່ເນາະ. ໃສ່ອ້າຍທົງ. ຈະວ່າທາງໃນເນາະ. ເອີ ໜໍ່ໃຫຍ່ແທ້ທົ່ງແທ້. ໂທ້ ໂອ້ ອ້າຍທົ່ງເຫັນໜໍ່ບັກໃຫຍ່ເນາະ ໜໍ່ຝົນ ປາ ໂອ້ ເອົ້າ ອ້າຍທົ່ງເພິ່ນກຳລັງສ່ອງຫາເນາະ. ຝົນຕົກມັນກໍຢາກຖ່າຍຄລິບຍາກເນາະ ອ້າຍທົ່ງ. ໂອ້ ປຽກແຫຼະເສື້ອອ້າຍທົ່ງນະ. ອ່ະ ຕອນນີ້ເຈີໜໍ່ໄມ້ ໜໍ່ບັກໃຫຍ່ເລີຍ ຢູ່ທາງນອກເນາະ. ຖ້າວ່າຢູ່ໃນນີ້ ໂອ້ ເອົາຍາກເລີຍ. ເຊາະເບິ່ງກ່ອນທາງນີ້. ເນາະ ມາ ສຽງເສື້ອກັນຝົນເດີ. ຝົນຕົກຊ່ວງນີ້ຖ່າຍຄລິບຍາກໜ້ອຍໂຫ. ຊິອອກໄປໃສກໍຍາກ. ບໍ່ແມ່ນເສື້ອແລ້ວ ຖົງຢາງກັນຝົນ. ປາ ໜໍ່ນີ້ ໜໍ່ມັນບໍ່ຈັກນີ້ນະ ຫຼືວ່າຕະປູນມັນບໍ່? ຕະປູນມັນຄືໃຫຍ່ແທ້ວະ. ໜໍ່ມັນ ໂອ້ ປາ ມີໜໍ່ເພີ່ມບໍ່ນີ້? ມີໜໍ່ເພີ່ມ ໜໍ່ນ້ອຍ. ໂທ້ ຄັກອີ່ຫຼີ. ໂອ້ໂທ້ ປາ ໜໍ່ນີ້ເປັນດວງບັ້ມຢ່າງດີເລີຍ ເປັນບັ້ມໆເລີຍໂຕນີ້. ສັບຍາກເນາະ. ອໍ ເອົາຂາວເລີຍໂຕນີ້. ໂອເຄ. ຍາມຝົນເນາະ ໜໍ່ໄມ້ກະຫຼາຍແດ່ ຫາກິນກະບໍ່ເບິດງ່າຍດອກ ເພາະວ່າຍາມຝົນ. ໜໍ່ໄມ້ກະມັນມີຕາມປີຄືກັນເນາະ. ຈັບໄປເນາະ. ເອີ ຈັບເລີຍ. ແກງ ຕະປູດມັນ. ເອົາເລີຍ ເອົາເລີຍ ສັບເລີຍ. ເອົາ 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 ຕິດເລີຍບາດນີ້. ແບບນີ້ເດີ ຫາກ່ອນ ເຮັດສັບຍາກເນາະ. ຫາໄປໄດ້ ຫາວິທີ. ໂອ້ຍ ຖືກຕົວນ້ອຍນັ້ນນະ. ຢ້ານມັນຖືກຕົວນ້ອຍ. ສັບຕົວນ້ອຍກ່ອນເນາະ. ເອີ ເອົາຕົວນ້ອຍກ່ອນ ຈັ່ງເອົາຕົວໃຫຍ່ ຈຶ່ງສັບສະບາຍ. ເອົາ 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 ແຂງ. ສັບຂຶ້ນມາເລື້ອຍໆບາດນີ້. ເອີ ບໍ່ໄດ້. ປ້າ ສັບເພື່ອຊິໄດ້ເນາະ ເປັນ 10 ນາທີ 20 ນາທີພຸ້ນແຫຼະນີ້. ຮະ ນີ້ຄາທາງນີ້ ຫາສຽມຕົວໜຶ່ງມາສຸໄວ້ດູ. ຈັກສຽມຢູ່ໃສ? ເອົາ ສຽມອັນໜຶ່ງຈະຖືແຫຼະ. ຂ້ອຍຖືກໍຂ້ອຍປະໄວ້ນີ້ທາງຫຼັງຂ້ອຍນີ້ເນາະ. ດຽວແປັບໜຶ່ງ. ສັບປາຍຕົວນ້ອຍ. ເອີ ມັນແມງນະ ທົ່ງຕົວນ້ອຍ ມັນແມງນະ ທົ່ງນີ້. ເພື່ອຊິໄດ້ເນາະ. ໜຽວຂະໜາດ. ແມ່ນ. ອ່ະ ໂດຍ ບາດນີ້ມາເຈີໜໍ່ໄມ້. ໂອ້ ໜໍ່ນີ້ມັນຢາກ ຄ່ອນຂ້າງຜົນລັບມັນຢາກຍາວແດ່ຈັກໜ່ອຍ. ອໍ ໜໍ່ໄມ້ຫຍັງອັນນີ້? ป๊າດ ຄັກແຮງເນາະ. ໄປເຮັດໜໍ່ໄມ້ສົ້ມໜ້ອຍທົ່ງເນາະ. ໂອ້ ມາເບິ່ງເດີວ່າກ້ອນນີ້ຊິໄດ້ຈັກໜໍ່. ໜໍ່ໄມ້ຫວານບໍ່ຈັກອັນນີ້ນະ ແມ່ນບໍ່? ໜໍ່ໄມ້ບົງບໍ່ ຫຼືໜໍ່ໄມ້ຫວານ ບໍ່ຮູ້ຄືກັນເນາະ. ມາເບິ່ງເນາະວ່າຊິໄດ້ຈັກໜໍ່ເນາະ. ແຕ່ບໍ່ເຫັນເນາະ. ປາໂທ້ ເລ່ນເວລາ ມາເບິ່ງກັນເນາະ. ຄັກໆ ໃນນີ້ສົງໄສຄົນຊິບໍ່ເຂົ້າມາເນາະ. ປ້ານີ້ທົ່ງ ຕົວນີ້ກໍທົ່ງນີ້. ໂອເຄ ສັບເລີຍ ສັບເລີຍ ສັບຕົວນີ້ກ່ອນ. ແຂງ ແຂງໂພດ. ໂອ້ ປາດ ໝານໆ ມື້ນີ້ເຈາະໜໍ່ໄມ້ເນາະ. ແຕ່ຢູ່ຝັ່ງນັ້ນເນາະ ນ້ອງສາສາມ ຮຽບຮ້ອຍ. ໄປ ໄປ ໄປເບິ່ງ ຍ້າຍ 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 ຍ້າຍ. ເອົ້າ ມື້ນີ້ມາໝານເນາະ ພໍ່ແມ່ພີ່ນ້ອງ ໂຊກດີ. ຈັກໜໍ່ໄມ້ອີ່ຫຍັງ ເອົາໄປທົ່ວ ໄດ້ ໄດ້. ຮະ ກິນກໍໄດ້ໜໍ່ໄມ້. ເອີ ທີ່ຂ້ອຍໄປຫາກັບອີ່ແມ່ເຈົ້າກໍແບບນີ້ເດ້. ບໍ່ ແມ່ນ ຢູ່ສວນກະເດດຫັ້ນເດ້. ແຕ່ວ່າໂຊກດີເດ້ ຮອບນີ້ໂຊກດີ. ອໍ ເທີມາເບິ່ງເນາະ ຕອນນີ້ຊິໄດ້ຈັກໜໍ່ເນາະ ເທີເນາະ. ແຕ່ເຮົາມາແຕ່ລະເທື່ອບໍ່ເຄີຍເຂົ້າມານີ້ຈັກເທື່ອ. ແມ່ນ ໃຜກໍບໍ່ເຂົ້າມານີ້ເນາະ. ແມ່ນ ມາເບິ່ງວ່າຊິໄດ້ຈັກໜໍ່ເນາະ ທຳມະຊາດດີໃຈເລີຍ. ເອົາ ມາເບິ່ງຕອນນີ້ເນາະ ເທື່ອຈັກໜໍ່. ໂຕນີ້ບໍ່ຂຸດເລິກກໍໄດ້ ເພາະວ່າມັນຍາວ ສັບເລີຍ. ອໍ ໜໍ່ໄມ້ ໜໍ່ໄມ້ຍາມຝົນເນາະ ພໍ່ແມ່ພີ່ນ້ອງ. ທາງໜຸ່ມທົ່ງກໍບໍ່ໄດ້ເຄີຍເຂົ້າມາຫາທາງນີ້ ພໍ່ແມ່ພີ່ນ້ອງເອີຍ ກັບນ້ອງສາເພິ່ນກໍໄດ້ ມີແຕ່ກາຍຕະຫຼອດ ພາກັນຂີ່ລົດກາຍໄປຕະຫຼອດເນາະ. ສັບມ່ວນແຮງເນາະພຸ້ນ. ໂອ້ ເທາະໃຫ້ເທາະ ຄິດວ່າຄົນຫາແລ້ວທາງນີ້ນະ ແຕ່ວ່າບໍ່ໄດ້ຫາຊ້ຳເດ້. ສັບມ່ວນຄັກ ສັບເອົາເບິດເລີຍ ບໍ່ໃຫ້ເຫຼືອ ບໍ່ໃຫ້ເຫຼືອນະ ທາງນ້ອງສາເຮັດ. ໃຜແນ່ຖືກະສອບມາມື້ນີ້ ຫຼາຍກໍເມືອແບ່ງໃຫ້ແມ່ນຳ. ແມ່ນ ເບິດແລ້ວບໍ່ກ່ອນ? ເບິດແລ້ວເນາະ ເທົ່າເນາະ. ມາ ເອົາ ຕຽມເກັບໃສ່ຖົງເລີຍນ້ອງລິນເອີຍ. ໄປ ຮຽບຮ້ອຍເບິດແລ້ວ. ໄປ ມາເບິ່ງຈັກໜໍ່ ນັບດູ. ຢູ່ໝ່ອງດຽວນີ້ໄດ້ອີກປະມານສາມ ສີ່ ເບິ່ງ ສອງ ສີ່ ຫົກໜໍ່ ເຈັດໜໍ່ ແປດໜໍ່. ໄປ ໄປ ໂຕນີ້ບັດນີ້ ໄປ ເຂົ້າມາມຸງຫຼາຍໆກ່ອນ. ມາສັບເບິ່ງໃນບໍລິເວນນີ້ວ່າຊິມີຈັກໜໍ່ໜ້ອຍໂທ. ຕອນແລກວ່າຊິເຂົ້າກໍນີ້ແລ້ວ ແບບຊິພາກັນເມືອລະ ແຕ່ວ່າຄາດບໍ່ເຖິງວ່າຊິມີຫຼາຍປານນີ້ເນາະ. ໂອ້ ສຽງຮັກມ່ວນແຮງເນາະ. ໂອ້ ກະຕູນມັນປະຊະ ໜໍ່ມັນບໍ່ ໜໍ່ມັນກໍມີຢູ່. ແປງທາງດີໆ. ອໍ ໜໍ່ໄມ້ ພໍ່ແມ່ພີ່ນ້ອງ ເອົາໄວ້ເອົາມື້ໜ້າເນາະ ຖ້າຄົນບໍ່ເອົາກ່ອນ ພໍ່ແມ່ພີ່ນ້ອງເອີຍ. ໃຜຢາກໄດ້ກໍມາເອົາຢູ່ແຖວນີ້ແຫຼະ ແຖວອັນ ອີ່ຫຍັງເກາະ ນາຄຳບົງ ນາອີ່ຫຍັງແຫຼະເຂົາເອີ້ນນະ ນາຄຳບົງນີ້ແຫຼະເຂົາເອີ້ນເນາະ. ໃກ້ໆແຖວ ມຂ ນີ້ເນາະ. ໝານຮອບຄ່ຳຕິເຮົາ ເລີ່ມຊິຄ່ຳເນາະ. ແມ່ນ. ປາ ໜໍ່ແບບອ່ອນໆເລີຍ. ໂຕນີ້ກໍແມ່ນມັນ ເລິກກໍແບບອ່ອນໆເລີຍ. ປາໂທ້ ນັ່ງລົງ ນັ່ງລົງ ພາແມ່ຊື້ລົງ ນັ່ງລົງ ນັ່ງລົງ. ປາ ນັ່ງກໍນັ່ງ. ຄັກໆໆ ສັບສອງໜໍ່ສາມໜໍ່ຈຸ່ມກັນເນາະ. ປາໂທ້ ຜູ້ທາງໃນຜູ້ເຫັນກະເຕັກ ນີ້ ເດ້ ປາຍມັນນະ ນີ້ຜູ້ ເອີ ນີ້ໂຕນີ້ ໂຕເຈົ້າຂ້າມໄປກໍແມ່ນນີ້. ນີ້ໆ ໆ ໃຫ້ນ້ອງລິນຍ່າງໄປສ່ອງເບິ່ງດູຝັ່ງນະ ລິນ ອ້ອມໄປສ່ອງເບິ່ງຝັ່ງນັ້ນນີ້. ເອົາໃຫ້ເບິດເລີຍເນາະ. ແມ່ນ ບໍ່ໃຫ້ເຫຼືອ ແພງເກີນບໍ່? ເອົາ ໂອ້ຍ ເອົາ ໄອ້ທົງ ຝັງໄປເລີຍ ໃຫ້ນ້ອງລິນໄປເອົາເນາະ. ອີ່ຫຍັງວະ ສຽງປາກໃຜກີ້ນີ້ ຄືແວ່ວ ໆ ຢູ່ໃສ? ຈັກ ບໍ່ຮູ້ ສຽງປາກຄືໄລ່ງົວບໍ່ຈັກ. ນ້ອງລິນຈັບໜໍ່ໄມ້ມາເລີຍເດີ ຢູ່ຂ້າງພຸ້ນນະ ເອື້ອຍສັກນະ. ນ້ອງລິນເພິ່ນຊິເຫັນເນາະ. ເຫັນບໍ່ນ້ອງລິນໜໍ່ໄມ້ນະ? ມີບໍ່ນ້ອງລິນເດີ ບໍ່ມີ. ມີຢູ່ບໍ່ໜໍ່ທາງນັ້ນນະ? ມີສອງໜໍ່ ສອງໜໍ່. ຜູ້ອ້ອມ ດຽວເອື້ອຍໄປເອົາເດີ. ໄປທາງພຸ້ນ. ໄອ້ນ້ອງນີ້ ວ້າວ ຫຼາຍ ຫຼາຍ ໄປ ໄປ ຫຼາຍ ໄປ ຍ້າຍໝ່ອງ ຍ້າຍໝ່ອງຢູ່ບັດນີ້ ຈຸ່ມກັນສາມກໍເນາະນີ້ເນາະ. ສະຫວ່າງມັນ ເອົ້າ ມາຍ້າຍທາງນີ້ເນາະ ແຕ່ວ່າໜໍ່ຊຸມນີ້ຍາວໄປເລີຍ ເຮົາພາກັນມາບໍ່ທັນ ພໍ່ແມ່ພີ່ນ້ອງເອີຍ ບໍ່ໄດ້ເຂົ້າມາທາງນີ້ນະ ສ່ວນຫຼາຍນະ ຄິດວ່າມັນຊິບໍ່ມີເນາະ ຢ້ານຄົນມາຫາເບິດແລ້ວ ແຕ່ຄາດບໍ່ເຖິງວ່າຊິມີໜໍ່ຍາວກໍມີບັດນີ້. ໜໍ່ເຮົາອາດຈະບໍ່ໃຫຍ່ຄືຄົນອື່ນເພິ່ນໄດ້ເນາະ ແຕ່ກໍໄດ້ຢູ່ ໃຫຍ່ກໍໄດ້ ໜໍ່ໃຫຍ່ກໍໄດ້. ບຸນປ່າໄດ້ທຳມະຊາດສົດນະ ເປັນໜໍ່ໄມ້ອີກ ເອົາ ສອງໜໍ່ລຽນຕິດຢູ່ນີ້ ໜໍ່ພົ້ນສອງໜໍ່ລຽນຕິດ ໃຊ່ ໃຊ່ ສາມໜໍ່ບໍ່ ນີ້ໆໆ ໂຕນີ້ມັນນະ ຂຽວໆເລີຍ ໂອ້ໂຫ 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 ຊິແຂງແທ້ເນາະບັດນີ້ ວ້າວ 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 ມັນແຂງໂພດ ຫຳມັນເບິດແລ້ວ ຫຳສາເຫດນີ້ ບໍ່ເຫຼືອເດ້. ຕັບອີ່ຫຍັງນັ້ນ? ໜໍ່ ໜໍ່ໄມ້ ອໍ ໄປ ຫຳໄປເບິດແລ້ວນ້ອງສາວເພິ່ນ ໄປ ເອົາ ພາກັນສັບມາແລ້ວ ປ້າ ໜໍ່ບັກໃຫຍ່ເລີຍ ເຈົ້າທີ່ເຮົາສັບອອກມາ ປ້າ ມື້ນີ້ໝານ ໝານ ມື້ນີ້ໝານໜໍ່ໄມ້ ພໍ່ແມ່ພີ່ນ້ອງ ມື້ນີ້ເນາະ ມ່ວນແຮງເນາະ ໄປຫາເຫັດປວກບໍ່ໄດ້ ໄດ້ໜໍ່ໄມ້ກໍເອົາ ກິນໄດ້ເບິດ ເອົາໄປເຮັດໜໍ່ໄມ້ຕົ້ມໜ້ອຍໂທ ແມ່ນ ໂອ້ຍ ປ້າໂທ້ ແມ່ນບໍ່ໂຕນີ້ ຫຶ ກົກມາຍາວແລ້ວ ໂອ້ ຫຳເບິດເດ້ ບໍ່ໄດ້ ຍາວ ຍາວສັ້ນເອົາເບິດ ໂອ້ ອ້າ ໂຕນີ້ຍາວເລີຍ ສັບເອົາປາຍມັນໜ້ອຍໜຶ່ງ ມັນແຂງເລີຍເນາະ ໂຕຕ່ຳກໍໄດ້ ປ້າໂທ້ ໄອ້ໂທງ ກໍດຽວ ກໍດຽວ ເທິງທາງນັ້ນ ນັ້ນບໍ່ ເຮົາໄວ້ທາງນັ້ນ ແມ່ນ ອ່ະ ນ້ອງນິນ ເດ້ ຢູ່ທາງໃນນີ້ກະ ເດ້ ແຕ່ມັນງ່າໄມ້ບັງບໍ່ໄດ້ ເຫັນໜ້ອຍດຽວໜຶ່ງເນາະ ເຫັນປາຍໜ້ອຍດຽວ ໃນໃຈເຮົາ ເດ້ ຢູ່ຫວ່າງໃດ ເຈົ້າກາຍເລີຍ ມັນຢູ່ຝັ່ງນີ້ ນີ້ບໍ່ ຝັ່ງພີ້ ໄປເບິ່ງໄປ ເຈົ້າບໍ່ເຫັນ ວ້າວ ອ້າວ ໂອ້ ນ້ອງສາວມັນຕື່ນເຕັ້ນ ພໍ່ແມ່ພີ່ນ້ອງ ໄດ້ໜໍ່ໄມ້ບັກຫຼາຍ ຕາມັນກໍເອົາບໍ່ນະ ເອົາບໍ່ໄດ້ ເອົາບໍ່ໄດ້ ຕາມັນແຂງເລີຍ ນ້ຳເກາະຫົວບໍ່? ບໍ່ ແຕ່ຂ້ອຍນີ້ແຫຼະນ້ຳເກາະຫົວ ນີ້ໂທງໂຕນີ້ ບໍ່ໄດ້ ເອົາບໍ່ໄດ້ເນາະ ບໍ່ໄດ້ກໍບໍ່ເອົາ ຕາກະປູດອີ່ຫຍັງເອົາເບິດ ເດ້ ທາງນັ້ນກໍເອົາ ສັບມາກ່ອນທາງນັ້ນນະ ເດ້ ເຈົ້າບໍ່ເຫັນບໍ່ນີ້? ອໍ ພຸ້ນວ່າມັນໃຫຍ່ ນີ້ ນີ້ອ້ວນ ໃສ ໃສໂຕໃດ? ເອົາ ໂອ້ໂຕ ຫຼາຍເກີນຄາດມື້ນີ້ ເຈີໝ່ອງ ເຫັນໝ່ອງໜໍ່ໄມ້ ພໍ່ແມ່ພີ່ນ້ອງ ເອົາບ່ອນດຽວກໍເຕັມສອບໜ້ອຍນະ ຫຼາຍຄືໜໍ່ໄມ້ໄຜ່ຫວານ ນ້ອງລິນມາຈັບເຮືອເດີ ຈັບງໍຂຶ້ນມັນ ຫຼາຍຄືໜໍ່ໄມ້ໄຜ່ຫວານນະ ໜໍ່ໄມ້ໄຜ່ຫວານກໍມີ ມີໜໍ່ໄມ້ໄຜ່ຫວານ ກິນລະຫວານໄດ້ ກິນດິບກໍໄດ້ ໄຜ່ຫວານ ກິນແລ້ວຫວານແບບບໍ່ໄດ້ຕົ້ມຫຼາຍກໍຍັງບໍ່ຂົມນະ ອັນນີ້ຢູ່ໃນປ່າ ສ່ວນຫຼາຍມັນບໍ່ຄ່ອຍມີຕິ. ນ້ອງສາຫາກໍເລີຍ ປູກຂ້າງຄູປ້າຫຼາຍແຮງ ຂ້າງຄູປ້າ ຍ່າງໄປ ປາ ເປັນໜໍ່ເປັນໜໍ່ຢູ່ເລີຍເນາະ. ຫຼາຍອີ່ຫຼີ ເນາະ. ເພິ່ນໜຶ່ງເດີ ເພິ່ນ ໜໍ່ໃຫຍ່ແຮງເລີຍ. ພີ່ ໄອ້ທົງຢູ່ທີ່ເພິ່ນໃຫຍ່. ອ່ະ ນ້ອງລີ ໃສ່ ໂອ້ ໂອ້ ໜໍ່ອັນນີ້ບໍ? ໜໍ່ມັນຂຶ້ນສູງແລ້ວ. ເອົາ ໂອ້ ໜໍ່ໄມ້ ກ້ອງຢາກສັ່ນຈັ່ງໃດກໍຕ້ອງຂໍໂທດຂໍອະໄພນຳເດີ. ມັນຫຼາຍຈົນຕື່ນເຕັ້ນ ແບບມັນເຮັດຫຍັງບໍ່ຖືກເລີຍຕອນ ມັນຫຼາຍເນາະ ພີ່ນ້ອງ. ໂອ້ ໄປ ໄປ ຊິໄປຈັບມາ. ໂອ້ ຊິໃຫ້ຖິ້ມໄປທາງໃດເດ້ນ້ອງລິນ ຮະ? ຊິບໍ່ຖິ້ມໄປຫັ້ນ ຊິໃຫ້ຖິ້ມໄປທາງໃດ? ເຈົ້າເອົາອອກໄປກອງໄວ້ໂລດນ້ອງລິນ. ໄປ ກໍຫົນ ຫົນອອກໄປເທື່ອລະໜ້ອຍກໍໄດ້. ເອົາແບບເປັນສອບເລີຍເມືອນີ້ນະ. ໂອ້ ມ່ວນແຮງເນາະ. ໜໍ່ໄມ້ນີ້ຢູ່ໃນປ່າເດີເນາະ ແບບບໍ່ມີເຈົ້າຂອງ ພໍ່ແມ່ພີ່ນ້ອງ. ແມ່ນ. ຖ້າວ່າມີເຈົ້າຂອງນີ້ ທາງນ້ອງທົງກໍບໍ່ກ້າເອົາຄືກັນແຫຼະ. ອັນນີ້ບໍ່ມີເຈົ້າຂອງ ມັນຢູ່ໃນປ່າ ປ່າໜໍ່ໄມ້ເນາະ. ແມ່ນ ປ່າແຄມທາງ ແຕ່ວ່າແບບທາງນ້ອງທົງກໍບໍ່ຮູ້ດອກວ່າມັນມີບໍ່ມີຢູ່ໃນນີ້ເນາະ ບໍ່ໄດ້ເຂົ້າມາເບິ່ງ. ບັດເຂົ້າມາເບິ່ງແລ້ວບັກຫຼາຍນີ້ ໂຕກເຮົາເນາະມັນ. ເບິ່ງຊິສັບມັນມ່ວນໂລດ ມັນມ່ວນແຮງ. ຖືສຽມມາສອງດວງ ມາໃຫ້ອ້າຍທົງສັບນະ ສັບຄົນດຽວ. ສຽມດວງໜຶ່ງກໍຈັກໄປໃສເລີຍ ຢູ່ກໍນັ້ນ ກໍເລັກໆ. ນີ້ ນ້ອງລິນໂກນລົງໄປແລ້ວ. ນ້ອງສາວເພິ່ນສັບຄົນດຽວເລີຍ ເອົາສຽມມາສອງດວງ ສອງດວງ ແຕ່ວ່າເພິ່ນໃຫ້ສັບ ເພິ່ນຢາກສັບຄົນດຽວ ພໍ່ແມ່ພີ່ນ້ອງເອີຍ. ທາງນ້ອງທົງກໍຢາກສັບຢູ່ ແຕ່ນ້ອງສາວເພິ່ນໃຫ້ຈັບຄລິບແທນ. ໂອ້ ເພິ່ນໄດ້ເອົາ ໄດ້ເອົາ. ມັນຢາກມີປ່າໜາມແດ່ເນາະ ກະບໍ່ຄ່ອຍເຫັນປານໃດ ກະຕ້ອງຂໍໂທດຂໍອະໄພເດີ. ໂທດແຄ່ໄມ້ເດີ ເກີດໜໍ່ງາມເລີຍ. ປ່າໜໍ່ໄມ້ມັນຕ່ຳ ບໍ່ຄ່ອຍເຫັນ ຈັ່ງໃດກະຕ້ອງຂໍໂທດຂໍອະໄພ. ຄືວ່າເອົາໂຕນີ້ກ່ອນບໍ່? ມັນສັບບໍ່ໄດ້ ມັນແຂງ. ໜໍ່ໄມ້ເປັນແຜ່ນໂຕນີ້ ເອົາໂຕນີ້ເນາະ. ແຂງໂພດທາງເທິງ. ສັບເທິງແດ່ຈັກໜ່ອຍ. ອີ່ແມ່ໄປຫາກໍແບບນີ້ບໍ່ ໜໍ່ໄມ້? ແມ່ນ ແບບນີ້ແຫຼະ ສີແບບນີ້ແຫຼະ. ລາຍບໍ່ຄືໜໍ່ໄມ້ແນວອື່ນເນາະ. ໜໍ່ໄມ້ໄຜ່ຫຍັງເຂົາເອີ້ນ? ໜໍ່ໄມ້ຫວານບໍ່ ຫຼືໜໍ່ໄມ້ບົງບໍ່ເຂົາເອີ້ນ? ຮຽບຮ້ອຍເບິດແລ້ວ. ໂອ້ ມານ້ອງລິນມາຂົນເອົາ. ໂອ້ເນາະ. ອໍ ນ້ອງລິນ ໄປ ອອກໄປເບິ່ງກັນບັດນີ້. ຊຸມເຮົາພາກັນຫາໜໍ່ໄມ້ກໍໄດ້ຫຼາຍເຕີບແລ້ວເນາະ. ແມ່ນ. ຊິພາກັນຈົບຄລິບແລ້ວ. ດຽວໃຫ້ແມ່ FC ເພິ່ນເບິ່ງຈັກໜ້ອຍເບິ່ງ. ໂອ້ ເຕັມ. ໂອ້ໂຫ ໄປຕໍ່ EP 2 ເນາະ ຄລິບຍາວແລ້ວ. ຕໍ່ EP 2 ພໍ່ແມ່ພີ່ນ້ອງ ເພາະວ່າມັນກະຫຼາຍເນາະ. ທາງນ້ອງທົງກໍຊິໃສ່ສອບເມືອນຳ ພໍ່ແມ່ພີ່ນ້ອງ. ໂດຍ. ແຕ່ວ່ານ້ອງສາວເພິ່ນຈັກເອົາມາເຮັດຫຍັງດອກສອບ ບໍ່ຮູ້ ແຕ່ວ່າບັງເອີນທີ່ເອົາມາກໍໄດ້ໜໍ່ໄມ້ຫຼາຍເລີຍເນາະ ພໍ່ແມ່ພີ່ນ້ອງ. ໂດຍ. ເອົ້າ ທາງນ້ອງທົງກໍຊິໄດ້ຈົບຄລິບໄວ້ພຽງເທົ່ານີ້ເນາະ. ກໍຂອບຄຸນຂອບຄຸນເນາະ ທາງແມ່ FC ເບິດທຸກຜູ້ທຸກຄົນເນາະ ທີ່ເບິ່ງຄລິບຂອງນ້ອງທົງຕັ້ງແຕ່ຕົ້ນຈົນຈົບ ທີ່ບໍ່ຂ້າມໂຄສະນາເນາະ. ທາງນ້ອງທົງກໍຊິຂໍລາໄປແລ້ວເນາະ ພີ່ນ້ອງ. ຂໍກ່າວຄຳວ່າ ສະບາຍດີ ສະບາຍດີ.